ໜຶ່ງ ສອງ ສາມ ສະບາຍດີ ພົບກັບຂ້ອຍ ໝູ່ຄົນດີຄົນເດີມກັບ ຈານວຽງເນາະ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ເຮົາຊິມາເຮັດຫຍັງ ຈານວຽງ? ໂອ້ ເຮັດເມນູພິເສດເນາະມື້ນີ້ ໃຫ້ອັນປະທານໝູ່ເພິ່ນແນະນຳເນາະ. ອັນນີ້ ມື້ນີ້ເຮົາຊິຢູ່ລາຍການກັບເຊບມົວເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ເຮົາຊິມາເຮັດເມນູພິເສດກໍຄືໄກ່ຕົ້ມໂຄກ. ເຮົາຊິເຮັດເມນູໄກ່ຕົ້ມໂຄກ ເຈົ້າເຄີຍກິນບໍ່? ບໍ່ ບໍ່ເຄີຍກິນເນາະ ເປັນຄັ້ງແລກເນາະ ຊິເບິ່ງເນາະ ລົດຊາດມັນເປັນແນວໃດ. ເຮົາຊິມາຖ່າຍວ່າມັນມີຫຍັງແດ່ເນາະ. ໃຫ້ຈານວຽງເປັນຄົນຈັບກ້ອງເບິ່ງເນາະວ່າເຮົາມີຫຍັງແດ່. ເຮົາຊິມາຣີວິວກໍຄືອຸປະກອນເຮັດຄົວ ກໍຄື ໜຶ່ງ ຈະມີເຕົາແກັສເນາະ ແລ້ວກໍບັງແກັສ ບັງແກັສນີ້ເຮົາໃສ່ນີ້ແລ້ວ. ອັນນີ້ຈະເປັນໄກ່ ຂາໄກ່ເນາະ ແລ້ວກໍຈະມີໂຄກ ແລ້ວກໍນ້ຳເປົ່າມາລ້າງໄກ່ເນາະ ແລ້ວກໍເຄື່ອງປຸງນັ້ນນະ ເຮົາຈະໃສ່ລົດດີເສີຍໆ ແລ້ວກໍແລ້ວເນາະ ເຮົາຈະໃສ່ລົດດີແລ້ວກໍແລ້ວ. ໄກ່ຕົ້ມໂຄກນີ້ກໍເປັນເມນູຮິດ ຍອດຮິດອີກເມນູໜຶ່ງເລີຍເນາະ. ເຮົາຫາເບິ່ງເນາະວ່າມັນຊິແຊບສ່ຳໃດ. ຄົນບໍ່ຕ້ອງແປກໃຈວ່າການແຕ່ງໂຕຂ້ອຍຄືເປັນແບບນີ້ເນາະ ຍັງມີໝວກອີກເນາະ ເຮົາບໍ່ຢາກໃສ່ໝວກເຊບເນາະ. ເຮົາຊິມາຖ່າຍໃຫ້ເບິ່ງທີລະຂັ້ນຕອນ ຂັ້ນຕອນ. ດຽວເນາະ ຂັ້ນຕອນແລກເຮົາກໍຈີກໄກ່ເຮົາກ່ອນເນາະ ໃສ່ເລນ 0.5 ນີ້. ຂັ້ນຕອນແລກເຮົາຕ້ອງຈີກໄກ່ເຮົາກ່ອນ ເຮົາຕ້ອງລ້າງໄກ່ກ່ອນເນາະ. ອັນນີ້ຈະເປັນການເຮັດເມນູໄກ່ຄັ້ງແລກຂອງເຮົາ ເມນູໄກ່ຕົ້ມໂຄກ. ແຊບບໍ່ແຊບນີ້ເຮົາຊິໃຫ້ອາຈານວຽງເປັນຜູ້ຊິມມື້ນີ້. ຜູ້ຊິມທີ່ແທ້ຈິງໄປໃສແລ້ວ ມາບອກເນາະ. ອັນນີ້ເຮົາມາລ້າງໄກ່ເນາະ. ດຽວມີສາຍເຂົ້າ ໂຣ ວ່າໄງ? ຖ່າຍຄລິບຢູ່ ຖ່າຍຄລິບຢູ່. ເມື່ອກີ້ມີຄົນໂທມາກວນເນາະ ນະຮະ. ຂັ້ນຕອນແລກເຮົາກໍຕ້ອງລ້າງໄກ່ກ່ອນ ລ້າງໃຫ້ສະອາດເນາະ. ມາເບິ່ງອັນ ສູມເຂົ້າມາມອງໃກ້ໆ ນີ້ເນາະ ກໍຄືໄກ່ເນາະ ນ່ອງໃຫຍ່ມາກທຸກຄົນ ມືອາດຈະດຳໆ ເລີຍເນາະ. ຄລິບນີ້ຈະເປັນເມນູພິເສດເນາະ ນີ້ອາດຈະຂໍຄລິບເລີຍ. ໂລເຄຊັນເຮົາກໍຖ່າຍຢູ່ຕາມທົ່ງນາ ຖ່າຍຕາມໄຮ່ຕາມສວນແບບນີ້ເນາະ. ອັນນີ້ຈະເປັນ ແມ່ນ ແກັສ ອັນນີ້ຈະເປັນແກັສເນາະ. ເຮົາມາເບິ່ງວ່າໜ້າແກັສນີ້ທຸກຄົນ ເບິດແລ້ວບໍ່ວະ ແກັສນີ້ ລອງເບິ່ງເນາະ ເບິດແລ້ວຈຶ່ງເອົານະ. ເມນູນີ້ຕົວວ່າຊິໄດ້ກິນກໍດົນເຕີບເນາະທຸກຄົນເນາະ. ອັນນີ້ກໍວິທີການເປີດແກັສເນາະ ເຮົາຕ້ອງຄົມຕົວນີ້ລົງກ່ອນ ເຮົາກໍເປີດ ນີ້ ນີ້ ເຮົາຕັ້ງໄຟຮຽບຮ້ອຍເນາະ. ເຮົາຈະເອົາໄກ່ອອກກ່ອນ ເຮົາຈະໃສ່ນ້ຳໂຄກ ແລ້ວກະໃສ່ນ້ຳໂຄກ ແລ້ວເຮົາກະໃສ່ຂະໜໍ່ກ່ອນ ແລ້ວເຮົາຈຶ່ງໃສ່ໄກ່ໄປຕາມຫຼັງເນາະ. ອັນນີ້ຈະເປັນໂຄກເນາະ ໂອ້ຍ ບໍ່ສະປອນກະຢ່າເນາະ ມາເຕັມໃຈສະເໜີ ລີດ້າເນາະ. ນີ້ ເບິ່ງທຸກຄົນ ເທໂຄກເນາະ ເຮົາກໍບໍ່ຫາເທເບິດກໍໄດ້ ເທປະມານຖ້ວມໄກ່ ເພາະເຮົາຈະເຮັດນ້ຳແຫ້ງໆ ໜ້ອຍໜຶ່ງເນາະ. ເຫັນບໍ່ທຸກຄົນ? ນີ້ກໍຄືໄກ່ ນີ້ກໍຄືໂຄກ ເຮັດໄກ່ຕົ້ມໂຄກເນາະມື້ນີ້ ຫຼໍ່ບໍ່? ອັນນີ້ກໍຄືເຮົາໃສ່ໂຄກເປັນທີ່ຮຽບຮ້ອຍແລ້ວ ເຮົາຈະໃສ່ຂະໜໍ່ເນາະ ນີ້ຂະໜໍ່ ລົດດີ ແຊບຫຼາຍ ແຊບຫຼາຍ ແຊບມາກ ແຊບມາກ ແຊບ ແຊບເລີຍເນາະ. ວິທີແກະກໍຄືວິທີເນາະ ກໍຄືແຄມກັດເນາະ. ນີ້ເຮົາຈະໃສ່ປະມານເລັກນ້ອຍເນາະ ເຮົາບໍ່ຫາໃສ່ຫຼາຍເນາະ ນີ້ປະມານນີ້. ໂອ້ ກິ່ນຫອມຫຼາຍ ກິ່ນກໍຖືວ່າໃສ່ໄດ້ເນາະ. ນ້ຳໂຄກນີ້ພໍແລ້ວບໍ່ວະ? ແລ້ວ ພໍແລ້ວ ພໍແລ້ວເນາະ. ນີ້ເຮົາກໍຈະໃສ່ວິທີຄົນເນາະ. ເບິ່ງກ້ອງແດ່ວ່າ ຕາກ້ອງເຮົາບໍ່ແມ່ນມືອາຊີບປານໃດເນາະ. ເຮົາຈະຄົນໃຫ້ອັນຂະໜໍ່ລະລາຍໄປກັບໂຄກກ່ອນເນາະ. ນີ້ ເມນູນີ້ເປັນເມນູຮິດຢູ່ຢູທູບຊ່ວງໜຶ່ງເລີຍເນາະ ຢູ່ຢູທູບ ຕິກຕັອກເນາະ. ຫຼັງຈາກນີ້ເຮົາກະເອົາ ອຸ້ຍ ຂາໄກ່ໃສ່ເລີຍ ເຫັນບໍ່ທຸກຄົນ? ນີ້ ໃສ່ໄປຊິ້ນໜຶ່ງ ສອງຊິ້ນ ໂອ້ ພໍດີເຕັມເລີຍ ເໝາະ ສາມຊິ້ນ ສີ່ຊິ້ນ. ຫຼັງຈາກນີ້ເຮົາກໍໃສ່ນ້ຳລາໄປໜ້ອຍໜຶ່ງເນາະ. ເອົາແກັດມາສຸກເສີນ ບາງເທື່ອອັນນັ້ນ ບາງເທື່ອແກັດເຮົາເບິດເນາະ ແກັດປ່ອງນີ້ໜ້າຈະເບິດ ໃກ້ເບິດແລ້ວ. ເອົ້າ ເກືອເດ ນີ້ ເຮົາຈະໃສ່ເກືອໜ້ອຍໜຶ່ງ. ສະຖານທີ່ເຮົາຖ່າຍຢູ່ສວນເນາະ ເຮົາບໍ່ໄດ້ເອົາຫຍັງມາເນາະ. ເຄັມຫວາ? ນີ້ເຮົາຊິມາຖ່າຍຣີວິວໃຫ້ເບິ່ງເນາະ. ນີ້ກໍຄືໂຄກ ໄກ່ຕົ້ມໂຄກເນາະ. ແຊບບໍ່ທຸກຄົນ? ແຊບຫຼາຍ. ຖ້າປະມານ 25-30 ນາທີພຸ້ນລະ. ເປັນຈັ່ງໃດລະ ເຮົາຊິຖ່າຍອັບເດດໃຫ້ຕາມຫຼັງເດີທຸກຄົນ. ຈັ່ງໃດນະ ຈານວຽງ? ຊິວໆເນາະ ຕອນນີ້ກຳລັງຖ້າເບິ່ງວ່າຈະໄດ້ກິນຢູ່ບໍ່ນີ້. ຖ້າບໍ່ໄດ້ກິນກໍຄືໃຫ້ອັນໝາບອບໆໄປກິນເອົາເນາະ. ອັນນີ້ເຮົາຊິ ເຮົາມາຕິດຕາມຕອນຕໍ່ໄປເນາະ ວ່າລົດຊາດມັນຊິເປັນແນວໃດ ຫຼືວ່າສີມັນຊິເປັນແນວໃດເນາະ. ຖ່າຍຣີວິວບັນຍາກາດໃຫ້ພີ່ນ້ອງເບິ່ງ. ນີ້ເນາະ ບັນຍາກາດກະງາມໆເນາະ ຢູ່ຕາມແຄມໄຮ່ແຄມນາເນາະ ຊິວໆເນາະ ບ້ານເຮົາເນາະ. ທາງນີ້ແຮ່ງຈະງາມກວ່າເນາະ ເພາະວ່າເຂົາຫາໄຖມາໃໝ່ເນາະ. ເນາະ ຈະມີໝອກ ມີໝາ ມີປອກ ມີເປັດຫຍັງກະມີຫຼາຍເນາະ. ຕົວນີ້ຊິເປັນນ້ຳຫ້ວຍເນາະ ໃຜຢາກກິນຫອຍ ຢາກກິນຫຍັງກໍສາມາດລົງມາງົມໄດ້ເນາະ. ແຕ່ສຳລັບຂ້ອຍນະ ໂນ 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 ກິນແລ້ວບໍ່ເກີນສອງມື້ ຄືໄປວັບເລີຍ. ເອົາ ດຽວ EP ໜ້າຂ້ອຍຊິມາຣີວິວໜອງປາໃຫ້ເບິ່ງ ເພາະວ່າມີປາຫຼາຍເນາະ ໜອງປາຫັ້ນ ມາຈັບປາໃຫ້ເບິ່ງ. ເປັນຈັ່ງໃດ ເຮົາຊິຖ່າຍອັບເດດໃຫ້ເບິ່ງມື້ໜຶ່ງເນາະ. ໂອເຄ ໂອເຄ ປິດຄລິບເລີຍ. ນີ້ກໍຄືຜ່ານໄປປະມານ 2 ນາທີເນາະ ມັນຈະມີຟອງຂຶ້ນແບບນີ້ເນາະທຸກຄົນເນາະ. 2 ນາທີ ເຮົາຊິມາຄົນໄວ້ ມັນສຸກແທ້ໆ ຢູ່ປະມານ 30 ນາທີເນາະ. ນີ້ ກິ່ນຫອມຫຼາຍທຸກຄົນ. ນີ້ ໜ້າກິນບໍ່? ໜ້າອະລ່ອຍໄໝ? ທຸກຄົນວ່າໜ້າອະລ່ອຍບໍ່? ແບບນີ້ ໂອ້ ຕາແຊບຫຼາຍທຸກຄົນ ເນັ້ນໆເລີຍ. ເຮົາຊິຖ່າຍໝໍ້ຕອນສຸກແລ້ວ ເຮົາຊິຖ່າຍໃຫ້ເບິ່ງອີກບັດໜຶ່ງເນາະ ອັບເດດ. ຂະນະນີ້ຜ່ານໄປ 25-30 ນາທີເນາະ ໄກ່ເຮົາກໍເລີ່ມສຸກແລ້ວ ນ້ຳໂຄກເຮົາກໍເລີ່ມແຫ້ງແລ້ວເນາະ. ມາເບິ່ງ ຖ່າຍເບິ່ງໃກ້ໆເນາະ. ນີ້ ດຽວເຮົາຊິມາຣີວິວລົດຊາດໃຫ້ເບິ່ງເນາະ ເຮົາຊິເຮັດ ASMR ໃຫ້ເບິ່ງເນາະ ລົດຊາດຊິເປັນຈັ່ງໃດ ເຮົາຊິມາຣີວິວລົດຊາດເນາະ. ເອົາປິດແກັສກ່ອນເນາະ ໄກ່ຕອນນີ້ກໍສຸກແລ້ວ. ລ້າງນ້ຳ ລ້າງນ້ຳໃສ່ພານເກົ່າ ຊິໄວ້ນີ້ແຫຼະ ຮ້ອນບໍ່? ເອົາແກັສອອກກ່ອນ ເຮົາຊິຊອກໃບໄມ້ມາປູກັນເນາະ. ໃບໄມ້ຊະ ໂອ້ຍ ວັດສະດຸເຮົາກະທຳມະຊາດເນາະ ເອົາຈາກທຳມະຊາດ ເກັບຈາກທຳມະຊາດມາເລີຍເນາະ. ຫ້ອງອັນນີ້ ໂອເຄ ນີ້ ແລ້ວກໍກິນຊະນີ້ເລີຍແຫຼະ. ນີ້ເຮົາຊິມາຣີວິວລົດຊາດໃຫ້ເບິ່ງເນາະ. ນີ້ເນາະ ລົດຊາດກໍໜ້າແຊບຫຼາຍທຸກຄົນ. ມາເບິ່ງໃກ້ໆເນາະ. ຕາກ້ອງເຮົາກະອອກເລີຍ. ເຮົາຊິມາຣີວິວລົດຊາດໃຫ້ເບິ່ງເນາະ. ໃນຂະນະນີ້ເຮົາກະຜ່ານໄປ 25-30 ນາທີແລ້ວ ໄກ່ເຮົາກະເລີ່ມສຸກແລ້ວເນາະ. ດຽວເຮົາຊິມາຣີວິວລົດຊາດໃຫ້ເບິ່ງ. ນີ້ຄືຕອນໄກ່ທຸກຄົນ. ຂໍຄຳໃຫຍ່ໆເດີ້ ຂໍຄຳໃຫຍ່ໆເດີ້. ໜ້າແຊບບໍ່? ນີ້ ເປື່ອຍເລີຍເນາະ ມັນຈະເປື່ອຍລຸຍເລີຍເນາະ. ນີ້ ຄົນ ໜ້າແຊບບໍ່? ເປັນຕາແຊບບໍ່ທຸກຄົນ? ເຮົາຊິມາຣີວິວໃຫ້ເບິ່ງເນາະ ASMR ເນາະ ໄດ້ຍິນບໍ່? ເປັນໄດ໋ລົດຊາດ? ລົດຊາດຖືວ່າກິນໄດ້ບໍ່? ກິນໄດ້ເນາະ ແຕ່ກະບໍ່ທັນເຖິງຂັ້ນແຊບຂະໜາດນັ້ນເນາະ. ມັນຈະຕິດຫວານເຄັມ ມັນຊິຕິດຫວານເຄັມໜ້ອຍໜຶ່ງເນາະ. ທຸກຄົນ ເບິ່ງໄກ່ ຮ້ອນ. ຄຳດຽວມັນແຊບເລີຍບໍ່? ຮ້ອນເນາະທຸກຄົນ. ຕັ້ງໂຕະໃຊ່ໄໝ? ກໍໃສ່ຄູນໜຶ່ງກໍໄດ້ ແບບຕັ້ງໂຕະນີ້ກໍໃສ່ຄູນ ເບິ່ງທຸກຄົນ ມາ. ຈານວຽງຊີມເບິ່ງເນາະ. ບັດນີ້ ຂອບຈານວຽງມາຊີມເບິ່ງເນາະ ວ່າລົດຊາດມັນຊິເປັນແນວໃດເນາະ. ມາຕິດຕາມເລີຍເນາະ. ເຮົາຊິຊີມຄຳນ້ອຍໆເນາະ ເຮົາບໍ່ແມ່ນຄົນຂີ້ໂລບຄືບັກໂມເນາະ. ເອົາຕອນນ້ອຍໆເອົາເນາະ. ນີ້ເນາະ ນ້ຳມັນຍັງຍອດໆເນາະ. ແລ້ວລົດຊາດ ວ່າຄັກຫຼາຍເນາະ ລົດຊາດນີ້ເນາະ. ພໍໄປເປັນເຊຟກະທະເຫຼັກໄດ້ເນາະ. ເປັນຈັ່ງໃດເຊີ ລົດຊາດ? ຮ້ອນ ແຕ່ແຊບຢູ່ ແຕ່ມັນຮ້ອນ. ຖາມວ່າກິນໄດ້ບໍ່? ມັນກໍກິນໄດ້ຢູ່ຄົນ ລົດຊາດກໍໂອເຄຢູ່. ນີ້ເຮົາກໍຊິຂໍຈົບໄວ້ພຽງເທົ່ານີ້ກ່ອນເນາະ. ເຮົາຊີມອີກຕອນໜຶ່ງໃຫ້ທ່ານຜູ້ຊົມເບິ່ງເດີ ຈານວຽງ ເປັນຈັ່ງໃດເນາະ. ເຮົາຊິຊີມອີກຕອນໜຶ່ງເນາະ ໃຫ້ທ່ານຜູ້ຊົມເບິ່ງເນາະ. ກິນຍົວໆ ຍົວໆ ໂຊທ່ານຜູ້ຊົມແດ່ ນີ້ເນາະ. ຍົວໆເລີຍເນາະ. ນີ້ເນາະ ເຮົາຊິກິນຄຳນ້ອຍໆເອົາເນາະ ເພາະວ່າມີລູກສິດຖ້າກິນຢູ່ເນາະ. ຄັກຫຼາຍ ແຊບທຸກຄົນ. ແຊບ ແຊບ. ລົດຊາດຖືວ່າຜ່ານເລີຍ ຢູ່ເກນແຊບເລີຍເນາະ. ຢ້ຽມເນາະ ຄັກຫຼາຍ. ແຊບຫຼາຍ ແຊບຫຼາຍທຸກຄົນ. ຖ້າໃຜບໍ່ເຊື່ອລົດຊາດມັນເປັນແນວໃດ ສາມາດເອົາໄປເຮັດຕາມໄດ້ເນາະ. ຄລິບວິດີໂອນີ້ເຮົາກໍແຊບໄດ້ນະ ເຮົາກໍເຫັນວ່າເປັນເມນູທີ່ວ່າແຊບຫຼາຍ. EP ນີ້ກໍເປັນ EP ທີ 2 ນີ້ ເຊຟມົວເຮົາ ເມນູ EP 3 ເນາະ ເຮົາເຮັດອາຫານເນາະ. ແມ່ນໆ. EP 1 ກໍຄືເຮັດມາມ່າເຜັດເນາະ ກະລົດຊາດກະຖືວ່າໂອເຄ ເປັນໄປໄດ້ດີເນາະ. ຄລິບວິດີໂອນີ້ເຮົາຊິໄດ້ຂໍຕັດຈົບໄປພຽງເທົ່ານີ້ກ່ອນ. ຄລິບວິດີໂອໜ້າຜູ້ໃດຢາກໃຫ້ເຮົາເຮັດຫຍັງກະບອກເຮົາໄດ້ເນາະ. ຝາກກົດໄລ ກົດ Subscribe ກົດຕິດຕາມເດ້. ຝາກ ຝາກເດີ ກົດໄລທີ່ຊ່ອງ YouTube ໂມເນາະ. ປິດຄລິບເລີຍ ປິດຄລິບເລີຍເນາະ. ຄລິບວິດີໂອນີ້ເຮົາຂໍກ່າວຄຳວ່າສະບາຍດີໄປກ່ອນ. ບາຍບາຍ.